ສະບາຍດີ ສະຫວັດດີຄ່ະ ພີ່ໆ ເອັຟຊີ ທຸກໆທ່ານ ທຸກຄົນຄະ. ມື້ນີ້ກໍເໝືອນເດີມຄ່ະ ໄປຕາມໝໍນັດ. ວັນນີ້ເຂົາບອກໃຫ້ມາຕວດນ້ຳຕານດ້ວຍນະ ກືນນ້ຳຕານ 100 ກຣາມ. ບໍ່ຮູ້ວ່າຊິເປັນຈັ່ງໃດເນາະ ດຽວລໍຕິດຕາມຊົມເດີຈ້າເນາະ. ເພາະວ່າມື້ນີ້ກະໄປກັບແຟນຈ້າ ທີແລກອະຈະ ແຟນບໍ່ຢາກໄປ ແຕ່ວ່າເວົ້າງ່າຍຄືຢ້ານແບບມ່ອນກະເລີ່ມທ້ອງໃຫຍ່ແລ້ວເນາະທຸກຄົນ ຢ້ານແບບຫົກລົ້ມອີ່ຫຍັງ ກະເລີຍພາກັນໄປນຳກັນນະມື້ນີ້. ມື້ນີ້ກະເລີຍລາງານຊ່ວງເຊົ້າເນາະ ອາດຈະໄດ້ເຮັດຊ່ວງບ່າຍນະ. ຜົນຊິເປັນຈັ່ງໃດກະລໍລຸ້ນຕໍ່ໄປຈ້າ ພີ່ໆ ເອັຟຊີ ຂາເນາະ. ຄົນຂາເນາະ ອອນກະມາກິນເຂົ້າແລ້ວເນາະ ຕອນນີ້ປະມານທ່ຽງເຄິ່ງແລ້ວທຸກຄົນ. ນຶກວ່າຊິໄດ້ເມືອເນາະ ເຈາະເລືອດສີ່ເຂັມ ເຂັມລະຊົ່ວໂມງເນາະ ເນຍ ເຈາະເລືອດ. ກະເລີຍແວະມາກິນເຂົ້າ ກະເລີຍບອກວ່າ ແບບມັນບໍ່ແມ່ນອີ່ຫຍັງ ກະເລີຍຈະໃຫ້ແຟນເມືອເນາະ. ກິນເຂົ້າແລ້ວກະຈະໃຫ້ແຟນເມືອກ່ອນ ອອນກະມານັ່ງກິນເຂົ້າ ກິນເຂົ້າແລ້ວອອນກະຈະຍ່າງໄປໂຮງພະຍາບານ ເພາະວ່າໄປຟັງຜົນເລືອດ ແລ້ວກະໄປອາດຈະເອົາອີ່ຫຍັງຫຼາຍໆຢ່າງຫັ້ນແຫຼະ ຮັບລອງ ຮັບຢາແຫຼະທຸກຄົນເນາະ. ເນຍ ອັນນີ້ຕອນນີ້ມາສັ່ງກະເພົາໝູກອບກິນ ຫິວແຮງ ບໍ່ໄດ້ກິນເຂົ້າຕັ້ງແຕ່ທ່ຽງຄືນພຸ້ນທຸກຄົນຂາ. ບໍ່ໄດ້ກິນເຂົ້າ ບໍ່ໄດ້ກິນນ້ຳເນາະ ບໍ່ໄດ້ກິນຫຍັງ ເຂົາໃຫ້ງົດກະງົດຕາມໝໍຕາມຫຍັງສັ່ງນັ້ນເອງເນາະ. ອັນນີ້ມາສັ່ງກັບເຂົ້າກິນ ແລ້ວກະຊິໃຫ້ແຟນເມືອ. ສ່ວນອອນກະລາງານເບິດມື້ເລີຍ ປົກກະຕິອະລາງານແຄ່ເຄິ່ງມື້ເນາະ ປະມານຊົ່ວໂມງໜຶ່ງ 2 ຊົ່ວໂມງກະແລ້ວນະ. ແຕ່ລອບນີ້ຮູ້ສຶກວ່າມັນເຫິງ ລອບນີ້ຮູ້ສຶກວ່າມັນເຫິງເນາະ ອາດຈະເປັນເຈາະເລືອດ ແລ້ວກະກືນນ້ຳຕານນຳເນາະ ເພາະເຮົາກະບໍ່ເຄີຍຫັ້ນນະ. ລອບນີ້ເຫິງກະບໍ່ເປັນຫຍັງເນາະ ກະເລີຍໄດ້ລາງານຊະໜຶ່ງມື້ເຕັມໆ. ຄືຊິແຊບຄັກສຳລັກແຫຼະ ສັ່ງກະເພົາໝູກອບ ພິກນ້ຳປາເຕັມເລີຍ. ມາແລ້ວ ກະເພົາໝູກອບ. ໂອ້ຍ ຊ້ອນກະຊ້ອນທອງເນາະ ພໍດີເລີຍ. ນີ້ເລີຍຈ້າ ກັບເຂົ້າ ຫຼັງຈາກທີ່ອົດເຂົ້າມາດົນ. ອັນໃດແຊບບໍ່? ແຊບ. ໄຂ່ດາວອັນນີ້ເນາະ ພິກນ້ຳປາກະເຕັມເລີຍ ລາວເຮັດງາມແຮງອີ່ຫຼີ. ນີ້ແຫຼະ ມາແວ່ກິນເຂົ້າ ກິນກ່ອນ. ໂຕລະ 25 ບາດ ທຸກຄົນ ໂຕລະ 25 ບາດ. ອັນນີ້ໂລລະ 20 ບາດ. ປາດ ຖືກຫຍັງຂະໜາດນັ້ນ ຈານລະ 50 ບາດ. ເສືອ ອໍ ຝັ່ງນີ້ກໍມີປາໝຶກກຸ້ງເນາະ ມີຜະສົມໃຫ້ດ້ວຍ ເນຍ ຖືກມາກ. ອັນນີ້ເຂົາຮຽກປາທູອັນນັ້ນເຫລອຄະ? ຈ້າ ປາທູຕາໂຕຄັບ. ປາທູ ອໍ ປາທູຕາໂຕ. ອໍ ບາດໃຫ້ໝົດເລີຍອະ ໃຫ້ດີໃຫ້ໝົດ. ໃຊ່ຄ່ະ ໃຫ້ໝົດໄປເລີຍ. ມາແລ້ວຈ້າທຸກຄົນຈ້າ. ໂອ້ໂຫ ເພື່ອຈະໄດ້ມາແຕ່ໂຮງພະຍາບານເນາະ ລໍຖ້າຕັ້ງ 8 ຊົ່ວໂມງ. ປາດ ຕອນໄປໂຮງພະຍາບານ ບໍ່ເຄີຍເຫິງຈັ່ງຊີ້ຈັກເທື່ອນະທຸກຄົນ. ໄປໂຮງພະຍາບານບໍ່ເຄີຍເຫິງຈັ່ງຊີ້ຈັກເທື່ອເນາະ. ລອບແລກກະໄປປະມານ ລໍເພື່ອເຂົາຊິເອົາແຟ້ມມາໃຫ້ເນາະ ເອົາອັນນີ້ມາໃຫ້ ແລ້ວກະລໍຜົນນ້ຳຕານອອກພ້ອມເນາະທຸກຄົນ. ກະປະມານບ່າຍ 2 ນະ ເພື່ອຈະໄດ້ປະມານ ເພື່ອຜົນນ້ຳຕານຊິອອກ. ແຕ່ເຂົາກະບອກວ່າ ນ້ຳຕານເນາະ ເຂົາບອກເລີຍວ່າດີນະທຸກຄົນ. ມັນກໍຈະຂຶ້ນປະມານ ຄັ້ງແລກກະປະມານ 75 ກຣາມເນາະ ກືນ. ອັນນີ້ຄືຄັ້ງແລກຫາ ເຮົາຕວດເລືອດເນາະ ຕວດເລືອດແລ້ວຈັ່ງກິນຫັ້ນນະ. ຄັ້ງທີສອງຫາ ກິນແລ້ວເນາະ ເຂົາມາຕວດກະ 138 ຄັ້ງທີສາມອີກ 122 122 ຄັ້ງທີສີ່ 111 111 ນັ້ນເອງ. ໂອ້ໂຫ ເລກງາມອີ່ຫຼີ. ອັນສຸດທ້າຍນະທຸກຄົນ ສະຫຼຸບຜ່ານສະຫຼຸຍຈ້າ ກືນນ້ຳຕານ. ອອນກະຮູ້ຢູ່ ແຕ່ວ່າຄອບຄົວອອນກະບໍ່ເຄີຍເປັນຫັ້ນນະ ແລະກະ ແຕ່ວ່າຝັ່ງແຟນນະເປັນຢູ່ເນາະ ແຕ່ວ່າຝັ່ງອອນນະບໍ່ໄດ້ເປັນ. ສຸດທ້າຍກະຜ່ານສະຫຼຸຍຈ້າເນາະທຸກຄົນ. ອຸດສ່າແບບບໍ່ກິນຂອງຫວານ 1 ອາທິດນະທຸກຄົນຄ່ະ. ໂອ້ຍ ແລ້ວກະເພື່ອຊິໄປຖ້າເນາະ ເພາະວ່າເຂົາບອກວ່າປະກັນສັງຄົມເບີກບໍ່ໄດ້ເນາະ ຕ້ອງຈ່າຍເອງນະທຸກຄົນ. ຕ້ອງຈ່າຍເອງກະເບິດປະມານເທົ່າໃດ ມັນກະຈະມີບິນມາໃຫ້ 893 ບາດເນາະ ອັນນີ້ຄືຈ່າຍເອງເນາະ. ລອບຕໍ່ໄປກະບໍ່ໄດ້ຈ່າຍດອກເນາະທຸກຄົນ ຖ້າມີປະກັນ. ນີ້ແຫຼະ ຕັ້ງແຕ່ອອນໄປໂຮງພະຍາບານມາ 6 ເດືອນເນາະ ກະຄືເພາະວ່ານ້ອງນະໄດ້ 6 ເດືອນແລ້ວເນາະ ກຳລັງຈ່າຍຕວດເລືອດແຟນກັບ ຂຶ້ນນ້ຳຕານແຄ່ນັ້ນເອງເນາະທຸກຄົນ. ຈາກທີ່ອອນໄປແບບໄປເລີຍ ໄປເລີຍຫັ້ນນະ ໄດ້ຈ່າຍເດືອນທີ່ແລ້ວກັບເດືອນນີ້ເອງ ທີ່ຜ່ານມາບໍ່ໄດ້ຈ່າຍຈັກກີບຈັກບາດເລີຍຈ້າເນາະ. ຮູ້ສຶກອັນນັ້ນອີ່ຫຼີເນາະ ແລ້ວກະອອນກະລໍໃບຮັບຮອງແພດ ແລ້ວກະລໍຈ່າຍຕັງເນາະ ລໍເກືອບ 3 ໂມງເນາະ ເພື່ອຈະໄດ້ ເພິ່ນກະຈະ ເພາະວ່າອອນບອກວ່າບໍ່ມີໃບຮັບຮອງແພດ ອອນບໍ່ເມືອເດັດຂາດຫັ້ນນະທຸກຄົນ. ແລະອີກຢ່າງເພິ່ນກະລືມອອກໃບຮັບຮອງແພດໃຫ້ ແລ້ວກໍລືມອອກໃບທີ່ຈະເກັບເງິນຫັ້ນນະ ເກັບເງິນໃຫ້ ກະເລີຍ ໂອ້ ອອນວ່າ ອອນກະເລີຍແບບໄປຖາມເພິ່ນວ່າມັນເຫິງແລ້ວ ນຶກວ່າແບບວຽກເພິ່ນຫຼາຍເນາະ ກະແລກໆກະຊິຫຼາຍເນາະ. ອັນນີ້ຄືໃບຮັບຮອງແພດ ເພາະວ່າອອນຕ້ອງເອົາມາທຸກຄັ້ງຫັ້ນນະ ເພາະວ່າອອນຕ້ອງໄປຍື່ນໃນປະກັນສັງຄົມ ຕອນແບບຄອດແລ້ວຫັ້ນນະທຸກຄົນ. ນີ້ແຫຼະ ເພື່ອຈະໄດ້ມານະທຸກຄົນ. ແຕ່ກະຍອມຮັບຢູ່ວ່າໄປໂຮງພະຍາບານກະເຫັນເລີຍ ເຫັນຫຼາຍໆຢ່າງເນາະ ເຫັນຫຼາຍໆຢ່າງທີ່ອອນໄດ້ສຳຜັດເນາະ ວ່າຈະເປັນຄົນເຖົ້າ ຫຼືວ່າຫຍັງ ເພິ່ນກະດູແລບໍລິການດີນັ້ນເອງເນາະ. ເພິ່ນວ່າເປັນຫຍັງມາ ເປັນຫຍັງມາ ເພິ່ນກະຖາມເລີຍເນາະທຸກຄົນ. ເພິ່ນກະຖາມເລີຍວ່າເປັນຫຍັງມາ ເປັນຫຍັງມາ ເຮົາກະບອກເພິ່ນ ມາຕວດອັນນີ້ ແລ້ວກະຕວດດ້ວຍບັດທອງ ຫຼືວ່າປະກັນສັງຄົມ ຫຼືວ່າເງິນສົດປະກັນຊີວິດເນາະ ມັນກໍຈະມີ ອອນວ່າປະກັນສັງຄົມເນາະ ເພິ່ນກໍເລີຍອັນນັ້ນໃຫ້ ແລ້ວກໍເອີ້ນຊື່ ແລ້ວກໍວັດຄວາມດັນອີ່ຫຍັງຫຼາຍໆຢ່າງນັ້ນແຫຼະທຸກຄົນ. ນີ້ແຫຼະ ບໍ່ໄດ້ຍາກດອກ ຖ້າເຮົາແບບວ່າຊຳນານການໄປ ເນີ້ຍ ໄດ້ໝາກນາວມານຳ 10 ບາດ 10 ບາດໄດ້ຕັ້ງຫຼາຍໜ່ວຍເນາະ. ແລ້ວກໍອອນມາ ທີ່ຈິງອະ ອອນຍ່າງມາຈາກໂຮງພະຍາບານກັບຕະຫຼາດກໍຊິປະມານໄກເຕີບເດ້ທຸກຄົນ ແຕ່ວ່າແບບ ແບບນັ່ງວິນແລ້ວມັນແພງອີ່ຫຍັງປະມານນີ້ນະ ອອນກໍເລີຍລອງຍ່າງ ລອງຍ່າງແລ້ວອອນຄິດວ່າ ມັນກໍຈະມີລົດອັນນັ້ນນະ ເຂົາເອີ້ນລົດສອງແຖວບໍ່ທຸກຄົນ ລົດຄັນສີແດງໆ ທີ່ວ່າ 8 ບາດຕະຫຼອດສາຍ ອອນກໍເອີ້ນບໍ່ເປັນນະທຸກຄົນ ຫັ້ນແຫຼະ ອອນກໍເລີຍຂຶ້ນ ແລ້ວກໍໂຊກດີເນາະ ອອນກໍຕ້ອງຂໍຂອບຄຸນພີ່ເອື້ອຍເພິ່ນເນາະ ຄົນໄທນີ້ແຫຼະ ເພິ່ນເປັນຜູ້ຍິງ ເພິ່ນກໍຄອຍພະຍຸງອອນຂຶ້ນນະ ເພາະວ່າຢ້ານລົດໄປກ່ອນເນາະ ຄອຍແບບ ຄອຍເບິ່ງຫັ້ນນະ ເພາະວ່າອອນກໍແບບທ້ອງບໍ່ແມ່ນຊິວ່ານ້ອຍໆນະທຸກຄົນ ເລີ່ມທ້ອງເລີ່ມອອກຫັ້ນນະ ເປັນແບບ ເປັນຜູ້ຍິງໄປໂຕຄົນດຽວ ຍອມຮັບ ນອນ ຕອນຂຶ້ນເພິ່ນກໍຊ່ອຍເນາະ ຕອນລົງເພິ່ນກໍຊ່ອຍ ແບບຊ່ອຍພະຍຸງຫັ້ນນະ ເພາະວ່າອອນແມ່ນມາລົງຢູ່ຕະຫຼາດບາງແຄ ເພາະອອນຊື້ຂອງນະ ຊື້ຫັ້ນຊື້ນີ້ຫັ້ນແຫຼະ ຢາກກິນຫັ້ນນະ ແບບມັນອົດໃຈບໍ່ໄດ້ ເພາະວ່າມັນອົດເຂົ້າຕັ້ງຫຼາຍຊົ່ວໂມງນະທຸກຄົນ ບໍ່ໄດ້ກິນເຂົ້າ ບໍ່ໄດ້ກິນນ້ຳ ບໍ່ໃຫ້ກິນຫຍັງເລີຍ ອັນກັບຍອມຫັ້ນແຫຼະທຸກຄົນ ຍອມ ແຕ່ກະຜ່ານສະຫຼຸຍ ຍອມຮັບລອບນີ້ເນາະ ຜ່ານສະຫຼຸຍເລີຍ ບໍ່ໄດ້ມີອີ່ຫຍັງເລີຍ. ນີ້ແຫຼະຄວາມສະບາຍໃຈເນາະທຸກຄົນ ແຕ່ໄປທຸກເດືອນ ເດືອນໜ້າກໍໄປອີກໄດ໋ນີ້ ແລ້ວເພິ່ນກໍບອກອີກວ່າ ອັນ ເດືອນໜ້າອອນຈະຖາມເພິ່ນວ່າຄ່າຄອດຄ່າອີ່ຫຍັງເທົ່າໃດ ເພາະເພິ່ນບອກມາວ່າ ສາມາດເລືອກໂຮງພະຍາບານທີ່ຈະໄປຄອດໄດ້ເນາະ ເພິ່ນວ່າ ບໍ່ຈຳເປັນຕ້ອງຢູ່ໂຮງພະຍາບານນີ້ກໍໄດ້ ເພາະວ່າແລ້ວແຕ່ເຮົາຫັ້ນນະວ່າຢາກຄອດໃສ ແຕ່ອອນກະຊິອັນນັ້ນຖາມເບິ່ງແລ້ວວ່າ ໂຮງພະຍາບານໃດທີ່ວ່າມັນແພງ ຫຼືວ່າມັນຖືກນະ ຢາກຮູ້ຫັ້ນນະທຸກຄົນວ່າໂຮງພະຍາບານໃດທີ່ແພງ ໂຮງພະຍາບານໃດທີ່ຖືກ ເພາະວ່າອອນຈະຄອດແບບທຳມະຊາດຫັ້ນນະ ອອນແບບບໍ່ຢາກຜ່າຄອດ ບໍ່ຢາກຜ່າຄອດ ຢ້ານເນາະ ຂໍຄອດທຳມະຊາດດີກວ່າ ຫຍັງປະມານນີ້ ກະຊິລອງຫາສຶກສາເບິ່ງເນາະວ່າຊິເປັນຈັ່ງໃດ ແບບແຕ່ໂຮງພະຍາບານມັນກະຈະແຕກຕ່າງກັນໄປຫັ້ນນະ ແຕ່ທີ່ແນ່ໆ ເຮົາຝາກຢູ່ໃສ ເຮົາກະຢາກຄອດຢູ່ຫັ້ນນັ້ນແຫຼະ. ດຽວລອບໜ້າເນາະ ຊິຖາມຄຸນໝໍເພິ່ນນະ ວ່າ ຊິຄອດຢູ່ນີ້ ລາຍຈ່າຍເທົ່າໃດເທົ່າໃດ ອີ່ຫຍັງປະມານນີ້ ຊິໄດ້ຮູ້ລາຍລະອຽດ ຊິໄດ້ຕັດສິນໃຈຖືກນັ້ນເອງນະທຸກຄົນ ເພາະວ່າມັນໃກ້ໆເຂົ້າມາແລ້ວນັ້ນເອງ. ໂອເຄເນາະ ມື້ນີ້ອອນກໍມາອັບເດດເນາະ ວ່າໄປກືນນ້ຳຕານແລ້ວ ຜ່ານທຸກລອບ ຖືວ່າໂຊກດີເຕີບເນາະ ແລ້ວກໍມາອັບເດດວ່າ ທີ່ວ່າໄປຝາກຄັນນີ້ເນາະ ວ່າມັນແບບສະດວກສະບາຍສ່ຳໃດ ແລ້ວກໍຢາເພິ່ນກໍໃຫ້ມາປົກກະຕິເລີຍທຸກຄົນ ຢາກໍມີປົກກະຕິອັນເກົ່າ ຖ້າລະກິນເບິດຊ້ຳ ອັນໃໝ່ມາ ແລ້ວກໍຊິກິນອັນເກົ່າໃຫ້ມັນເບິດ ແລ້ວກໍຕໍ່ອັນໃໝ່ເລີຍບັດນີ້ ນີ້ແຫຼະທຸກຄົນເນາະ ກະການທີ່ເຮົາຝາກຢູ່ນີ້ກໍຖືວ່າປອດໄພຫາຍຫ່ວງ ແລະກະເງິນກໍກຳລັງເສຍໄປເນາະ. ຮອບທີ່ແລ້ວກໍ 800 ຕວດເລືອດແຟນ ຮອບນີ້ກໍຄືນ້ຳຕານກໍ 800 ກວ່າ ກໍໂດຍປະມານກໍ 1000 ກວ່າບາດຫັ້ນແຫຼະທຸກຄົນເນາະ. ຕັ້ງແຕ່ຝາກຄັນມານີ້ກຳລັງເສຍໄດ໋ເນາະ ກຳລັງເສຍເງິນ 1000 ກວ່າບາດ. ກໍຍອມຮັບຢູ່ເນາະທຸກຄົນ. ກະຖ້າເບິ່ງຕອນຄອດວ່າຊິເປັນຈັ່ງໃດກັນຕໍ່ໄປ. ໂອເຄຈ້າ ຄລິບນີ້ເນາະ ພີ່ໆ FC ມີຄວາມຄິດເຫັນຈັ່ງໃດກັນແດ່ ກໍຢ່າລືມຄອມເມັນມາພູດຄຸຍກັນຈ້າ. ສຳລັບຄລິບນີ້ ອອນຂໍຂອບຄຸນພີ່ໆ FC ທຸກໆທ່ານເດີຈ້າ ທີ່ຮັບຊົມຮັບຟັງ ແລະເປັນກຳລັງໃຈໃຫ້. ພົບກັນໃໝ່ EP ໜ້າຄ່ະ. ສະຫວັດດີຄ່ະ ບາຍບາຍ.